ສະບາຍດີທຸກຄົນ. ມື້ນີ້ເນາະຈະມາແນະນຳເນາະວິທີການແກ້ພອດຕິດລົບເນາະ. ເຊື່ອວ່າຄົນສ່ວນຫຼາຍທີ່ເຂົ້າມາເນາະເທຣດເນາະ ບາງຄົນກໍຈະບວກເນາະ ບາງຄົນກໍຈະລົບເນາະ ບວກຫຼາຍລົບໜ້ອຍ ບວກໜ້ອຍລົບຫຼາຍເນາະ. ອອດເຊັ່ນກັນເນາະ ທີ່ເຂົ້າມາເທຣດເນາະ ກໍເປັນຄົນໜຶ່ງທີ່ວ່າຕິດລົບເນາະ ແຕ່ສາມາດທີ່ວ່າຈະແກ້ໄດ້ເນາະ. ກ່ອນທີ່ເຮົາຈະມາແກ້ເນາະ ພອດຕິດລົບເນາະ ໃຫ້ເຮົາມາສະຫຼຸບເນາະວ່າເຮົາຕິດລົບໄປຈັກຫຼຽນເນາະ. ຈັກຫຼຽນເນາະ 20 ຫຼຽນເນາະ ຫຼືວ່າ 50 ຫຼຽນ ຫຼືວ່າ 100 ຫຼຽນເນາະ. ໂອເຄ ຈຳນວນທີ່ຕິດລົບໄປເນາະ ບໍ່ວ່າຈະເປັນ 20 ຫຼຽນ 50 ຫຼຽນ 100 ຫຼຽນເນາະ ມັນສາມາດທີ່ຈະແກ້ໄດ້ເນາະ ຖ້າເຈົ້າປ່ຽນເນາະ ປ່ຽນທີ່ຈະເຮັດໃນສິ່ງທີ່ເຈົ້າບໍ່ຢາກເຮັດເນາະ. ໂອເຄເນາະ ຄືອອດເອງເນາະ ເປັນຄົນໜຶ່ງທີ່ຕິດລົບເນາະ ໄປເນາະ ເຄີຍຕິດລົບເນາະ 1000 ຫຼຽນເນາະ ໃນຊ່ວງນັ້ນ. ໂອ້ ຄວາມເປັນຈິງຂອງອອດເລີຍເນາະ ເຄີຍເທຣດແລ້ວຕິດລົບໄປເນາະ 1000 ຫຼຽນເນາະ. ໃຊ້ເວລາ ກໍຍ້ອນວ່າເນາະ ສາເຫດທີ່ຕິດລົບກໍຄືເນາະ ເຕີມເນາະ ເຕີມເຂົ້າມາເທຣດນີ້ເທື່ອລະໜ້ອຍເນາະ ເທື່ອລະ 10 ຫຼຽນ 20 ຫຼຽນ 50 ຫຼຽນເນາະ ໂດຍທີ່ເຕີມເລື້ອຍໆເນາະ ມັນຈະສະສົມຂຶ້ນ ສະສົມຂຶ້ນເປັນຫຼາຍໆເນາະ ໂດຍທີ່ເຮົາບໍ່ມີເປົ້າໄດ້ເປົ້າເສຍເນາະ ເທຣດໄປເລື້ອຍໆເນາະ ໄດ້ກຳໄລກໍຖອນ ບໍ່ໄດ້ກໍຄືວ່າຈົບເນາະ ໃນຮອບໃດຮອບໜຶ່ງເນາະ. ອອດມີວິທີການແນວໃດເນາະ ແກ້ພອດເນາະ 1000 ຫຼຽນ? ຫຼັກໆກໍຄືຕ້ອງມີງົບເນາະ ທີ່ຈະມາແກ້ພອດ. ອອດໃຊ້ງົບເນາະ ໃນການແກ້ພອດຕົວນີ້ເນາະ ປະມານ 300 ເນາະ. ໃຊ້ງົບ 300 ຫຼຽນ ປະມານ ໃຊ້ງົບ 300 ຫຼຽນເນາະ ເພື່ອຈະມາແກ້ພອດເນາະ 1000 ຫຼຽນເນາະ ພາຍໃນເດືອນໜຶ່ງເນາະ ແກ້ໄດ້ເນາະ. ແບບໃດເນາະ? ເອົາຈຳນວນ 1000 ຫຼຽນເນາະ ເອົາຈຳນວນ 1000 ຫຼຽນນີ້ມາຫານເນາະ ມາຫານໃຫ້ 30 ວັນເນາະ ຈຳນວນ 1000 ຫຼຽນມາຫານໃຫ້ 30 ວັນເນາະ ຈະຖືກຢູ່ມື້ໜຶ່ງຈັກຫຼຽນເນາະ ຈະຖືກມື້ໜຶ່ງຈັກຫຼຽນເນາະ? 1000 ຫຼຽນເນາະ ມາຫານໃຫ້ 30 ວັນເນາະ ໂອເຄ ມາຫານເນາະ 3 ຈຸດປາຍນີ້ແຫຼະເນາະ ຄິດວ່າເນາະ 3 ຈຸດປາຍຕໍ່ມື້ເນາະ ໂດຍທີ່ອອດມີງົບຢູ່ 300 ຫຼຽນເນາະ ເອົາມາແກ້ເນາະ. ຕົວນີ້ເວົ້າຕາມຄວາມເປັນຈິງເລີຍເນາະ ອອດຈະເກັບມື້ໜຶ່ງເນາະ 33 ຫຼຽນເນາະ 33 ຫຼຽນເນາະ. ຈະເທຣດມື້ໜຶ່ງນີ້ສາມຮອບເນາະ ຮອບໜຶ່ງນີ້ຈະເອົາ 10 ຫຼຽນເນາະ ຮອບໜຶ່ງຈະເອົາຢູ່ 10 ຫຼຽນເນາະ ຮອບໜຶ່ງຈະເອົາຢູ່ 10 ຫຼຽນເນາະ ໂດຍທີ່ງົບ 300 ເນາະ ງົບ 300. ວິທີການເດີນເງິນກໍຄື ວິທີການເດີນເງິນ ເດີນແບບເບົາໆເລີຍເນາະ ເດີນແບບ 10 ເນາະ 10 ເນາະ 10 ເນາະ. ແລກໆຈະເດີນສະເໝີເນາະ ເດີນສະເໝີ ເວລາເຮົາວິນອໍເດີໃດອໍເດີໜຶ່ງເນາະ ຖ້າພາດອໍເດີທຳອິດເນາະ ວິນອໍເດີນີ້ເນາະ ເຮົາກໍສາມາດຫາໂອກາດເນາະ ສ້າງກຳໄລໄດ້ເລີຍເນາະ. ຖາມວ່າເຮົາຕ້ອງມີເປົ້າໄດ້ເປົ້າເສຍແນວໃດເນາະ ໃນການເທຣດເນາະ? ອອດຈະມີເປົ້າໄດ້ເປົ້າເສຍເນາະ ໃນຮອບໆໜຶ່ງເນາະ ຈະເອົາແບ່ງຈາກ 300 ຫຼຽນເນາະ ແບ່ງມາ 30 ຫຼຽນ ເພື່ອເອົາມາເທຣດເອົາເນາະ 33 ຫຼຽນເນາະ ຕໍ່ຮອບເນາະ ໂດຍທີ່ອອດຈະເລືອກຕະຫຼາດເທຣດເນາະ ເລືອກຕະຫຼາດທີ່ຕົວເອງຖະໜັດ ເລືອກຕະຫຼາດທີ່ມັນຈະເປັນໄປໄດ້ເນາະ ເຈາະຕະຫຼາດເນາະ ພາຍໃນ 1 ເດືອນເນາະ ກໍສາມາດທີ່ຈະແກ້ພອດໄດ້. ສະຫຼຸບແລ້ວເນາະ ໃນການແກ້ພອດເນາະ ເຮົາຕ້ອງໄດ້ມີລະບຽບວິໄນເນາະ ສິ່ງທີ່ເຮົາບໍ່ຢາກເຮັດເນາະ ເຮົາກໍຕ້ອງໄດ້ເຮັດ. ເພື່ອຫຍັງ? ເພື່ອຈະ ກູ້ເນາະ ໂຕເກົ່າເນາະ ໃຫ້ຄືນມາເນາະ. ຖືວ່າປັດຈຸບັນນີ້ ພອດຂອງອອດກະມາບວກເນາະ ມາບວກຢູ່ປະມານ 700 ຫຼຽນເນາະ 700 ຫຼຽນໃນປັດຈຸບັນເນາະ. ລອງເອົາໄປນຳໃຊ້ເບິ່ງເນາະທຸກຄົນເນາະ.